ເອົາ ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ກະມີພີ່ນ້ອງເຮົາຢູ່ທາງແຂວງວຽງຈັນເນາະ ຢູ່ທາງປາກກະຍຸງເພິ່ນວ່າ ເພິ່ນກະໄດ້ມາເບິ່ງລົດນຳຄ້າຍຂອງເຮົາເນາະ ເປັນຄ້າຍນະຄອນຫຼວງວຽງຈັນເດີ. ຫຼັງຈາກທີ່ເພິ່ນມາເບິ່ງກະຖືວ່າເພິ່ນກະຕັດສິນໃຈເນາະ ຊື້ເລີຍເນາະ ສຳລັບຄັນນີ້ເນາະ ທີ່ຊ່າງຊາຍຫາກໍເຮັດໄປແລ້ວໃໝ່ໆເນາະ. ສຳລັບລູກຄ້າຜູ້ນີ້ເພິ່ນກະບໍ່ເຄີຍຕິດຕາມຊ່າງຊາຍມາຈັກເທື່ອເນາະ ແຕ່ວ່າເພິ່ນເລື່ອນເຟສມາເຫັນເພິ່ນວ່າ ເຫັນແລ້ວເພິ່ນກະເລີຍຕັດສິນໃຈມາຫາເລີຍ. ຊ່າງຊາຍບໍ່ວ່າງ ນັດເພິ່ນເປັນທິດພຸ້ນນະ ເພິ່ນກະຍັງວ່າຢາກມາຫາມື້ນີ້ ເພິ່ນວ່າເພິ່ນໄດ້ມາວຽງແລ້ວເພິ່ນຢາກມາຫາມື້ນີ້ ຢາກມາເບິ່ງ. ຫຼັງຈາກເພິ່ນມາເບິ່ງ ເພິ່ນກະຕັດສິນໃຈຊື້ເອົາເລີຍເນາະ ສຳລັບຄັນນີ້ ເພິ່ນກະໄດ້ວາງມັດຈຳແລ້ວ ມີແຕ່ລໍຖ້າມື້ເພິ່ນຫາລົດມາແກ່ເອົາເນາະ. ກະຖືວ່າເພິ່ນກະບໍ່ຕັດສິນໃຈຫຍັງຫຼາຍເນາະ ມາເຫັນລົດກະຊື້ເລີຍເນາະ ບໍ່ໄດ້ລອງຂັບລອງຫຍັງຊ້ຳ. ແລ້ວກະບໍ່ແມ່ນ FC ຊ່າງຊາຍເນາະ ເພາະວ່າເພິ່ນເລື່ອນມາເຫັນເຟສເນາະ ບໍ່ເຄີຍເຫັນຈັກເທື່ອຊີ້ນະ ເພິ່ນເບິ່ງແຕ່ຂອງໄທ ເພິ່ນກະຍັງຕັດສິນໃຈຊື້ເລີຍ ແບບບໍ່ລັງເລເລີຍ. ກະຖືວ່າຂອບໃຈເນາະ ທາງພີ່ນ້ອງເຮົາຢູ່ທາງເມືອງ ບ້ານປາກກະຍຸງເນາະ ຢູ່ທາງເມືອງບ້ານເກີດ ທຸລະຄົມ ເມືອງທຸລະຄົມເນາະ ແຂວງວຽງຈັນ ໃຫ້ຄວາມເຊື່ອໝັ້ນໄວ້ວາງໃຈຊ່າງຊາຍເນາະ ກະຖືວ່າປະສົບຜົນສຳເລັດ. ຫຼັງຈາກຖ້າເພິ່ນໄດ້ເອົາໄປລອງໄຖເນາະ ລອງອັນນັ້ນ ເພິ່ນວ່າຊິສົ່ງວິດີໂອມາໃຫ້ເຮົາໄດ້ເບິ່ງນຳກັນເນາະ ໃຫ້ພີ່ນ້ອງເຮົາຖ້າເບິ່ງເນາະ ເພາະວ່າຄັນນີ້ຊ່າງຊາຍກະບໍ່ໄດ້ລອງບໍ່ໄດ້ຫຍັງເລີຍຄັນນີ້ ຫຼັງຈາກເຮັດແລ້ວເນາະ ເພາະວ່າບໍ່ມີບ່ອນລອງ ກະມີແຕ່ລົງເຟສໄປເນາະ ວ່າຊິໄດ້ລອງຫັ້ນລະ ແຕ່ວ່າກະບ່ອນລອງບໍ່ມີ. ຈັ່ງໃດກະຝາກພີ່ນ້ອງເຮົາກົດໄລກົດແຊ.